muab suab thaj los nej ntsws tib si thiab muaj me nyuam tib si na. Nej twb xam maj ces los yuav ntau tau peb lub npum ci tshiab tshiab ua tshiab tshiab so so xwb na yom. No no lawm nej twb xam maj ncuav no ces los yuav tau ntawm peb lub npum na, peb muaj ncuav pob kws, peb muaj ncuav phom thiab peb muaj ncuav nplej dub, ncuav nplej dawb tib si na yom. Tseem muaj suab thaj los nej ntsws tib si thiab muaj me nyuam tib si na. Nej twb xam maj ces los yuav ntau tau peb lub npum ci tshiab tshiab ua tshiab tshiab so so xwb na yom. ສະບາຍດີ ຊື່ນາງມະນີ ອາຍຸ 20 ປີ. ຕ້ອງຫຼໍ່ ໜ້າຮັກ ນິໄສແບບເຟຣນລີ ແລ້ວກໍເຂົ້າໄດ້ກັບທຸກຄົນ ແລ້ວກໍຕ້ອງເປັນຄົນທີ່ມີຄວາມເປັນຜູ້ນຳ ແລ້ວກໍເປັນຜູ້ໃຫຍ່ ເປັນທັງເພື່ອນທັງພໍ່ໃຫ້ເຮົາໄດ້. ມັກຄົນອາຍຸຫຼາຍກວ່າຕົວເອງ ມັກທີ່ ຄັນວ່າເຮົາຕ້ອງການເປັນຄົນທີ່ເປັນຄວາມຜູ້ນຳ ຜູ້ນຳເຮົາຕ້ອງຢາກໄດ້ຄົນທີ່ມີອາຍຸຫຼາຍກວ່າເຮົາຢູ່ແລ້ວ. ປະມານ 27 ຫາ 30 ປາຍກໍໄດ້. ສຳລັບຂອງຂວັນກໍຄືຢາກໄດ້ດອກໄມ້ ເພາະວ່າມັນຈະເບິ່ງຄືເປັນການທີ່ແບບໃຫ້ເຫັນກັນ ແລ້ວກໍໃຫ້ດອກໄມ້ໃຫ້ກັນ ເປັນການແບບປະທັບໃຈແບບແນວແບບໜຶ່ງ. ສະບາຍດີ ນ້ອງຊື່ນາງປາຍາລໍ ນ້ອງມີອາຍຸ 16 ປີ. ນ້ອງຢູ່ແຂວງບໍລິຄຳໄຊ ຢູ່ຫຼັກ 20. ນ້ອງຄິດວ່າຄົນເກົາຫຼີເປັນຄົນດີ ແລະ ປະເທດເຂົາຊ້າ. ພາສາເກົາຫຼີເປັນພາສາໜຶ່ງທີ່ນ້ອງມັກ ນ້ອງຢາກຈະຮຽນ ຖ້າຮຽນຈົບ ນ້ອງຢາກຈະໄປຮຽນຕໍ່ພາສາເກົາຫຼີ ແລະ ພາສາອັງກິດ ເພາະປະເທດເຂົາເປັນປະເທດທີ່ດີ ນ້ອງມັກແຮງ ນ້ອງມັກວົງ BTS ຂະໜາດເລີຍ ແລ້ວກໍນ້ອງມັກຄົນເກົາຫຼີ ເພາະວ່າເຂົາເປັນຄົນດີ ແລະ ເຂົາຮັກໃຜ ແລະ ຮັກຈິງໃຈ. ນ້ອງມີຄວາມຄິດທີ່ຢາກແຕ່ງງານກັບຄົນຝຣັ່ງ ເພາະວ່ານ້ອງມັກແຮງ ຄົນຝຣັ່ງເປັນຄົນທີ່ວ່າດີ ແລ້ວກໍເຂົາຊື່ສັດ ແລະ ຮັກໃຜ ແລ້ວເຂົາຮັກຈິງໃຈ. ນ້ອງຢາກແຕ່ງງານ ແຕ່ວ່ານ້ອງຍັງຮຽນບໍ່ຈົບ ນ້ອງຢາກຈະຮຽນຈົບ ແລ້ວຈະໄປຫາເອົາ ແລ້ວຈະໄປຮຽນຕໍ່ພາສາອັງກິດ ຫຼື ພາສາເກົາຫຼີກໍໄດ້. ນ້ອງມັກສອງປະເພດນີ້ທີ່ສຸດເລີຍ. ມີຄົນຄິດທີ່ວ່າມັກຄົນທີ່ເຂົາອາຍຸຫຼາຍກວ່າເຮົາ ສູງກວ່າເຮົານິດໜຶ່ງ ແບບຄົນອາຍຸຊ່ຳເຮົາ ນ້ອງບໍ່ເຄີຍຈະມັກເທົ່າໃດ ແຕ່ນ້ອງມັກຄົນທີ່ອາຍຸສູງກວ່າເຮົາ ເພາະວ່າເຂົາອາຍຸສູງແລ້ວເຂົາຮູ້ແບບເຂົາຊື່ສັດໃຫ້ເຮົາ ຖ້າອາຍຸຊັ້ນດຽວກັນເຮົາ ເຂົາຈະໄມ່ຄ່ອຍຊື່ສັດໃຫ້ເຮົາ. ສ່ວນຕົວນ້ອງນະ ນ້ອງມັກຄົນທີ່ເຂົາຊື່ສັດ ແລະ ໄມ່ຫຼໍ່ກໍໄດ້ ແຕ່ວ່າເຂົາຊື່ສັດຕໍ່ເຮົາ ຕໍ່ກັນແລະກັນ ແລະ ນິໄສດີ ເປັນຄົນດີ ມີມາລະຍາດຕໍ່ກັນແລະກັນ. ສ່ວນຕົວນ້ອງນະ ອອກໄປບໍ່ໄດ້ ບໍ່ມີຫຍັງກໍໄດ້ ແຕ່ວ່າມີມັນກໍດີ ເພາະວ່າຮູ້ສຶກດີ ແລະ ພູມໃຈ ໄດ້ແບບດີໃຈ ເວົ້າໃຜບໍ່ໄດ້ ເພາະວ່າມັນເປັນຄວາມຮັກຂອງເຮົາ ດີໃຈແບບບໍ່ຮູ້ເວົ້າໃຜຫັ້ນນະ. ບາຍບາຍ ຂອບໃຈເດີ. ສະບາຍດີ ນ້ອງຊື່ນາງສີວື ອາຍຸ 17 ປີ. ນ້ອງຄິດວ່າການແຕ່ງງານກັບຄົນຕ່າງຊາດນັ້ນເປັນສິ່ງທີ່ທ້າທາຍ ເພາະວ່າເຮົາຕ້ອງໄປເຈີກັບທີ່ໃໝ່ໆ ສັງຄົມໃໝ່ໆ ທີ່ເຮົາບໍ່ຄຸ້ນເຄີຍ ເຊິ່ງມັນຈະມີຄວາມຫຍຸ້ງຍາກຫຼາຍ. ແຕ່ວ່ານ້ອງນັບຖືແຮງຄົນທີ່ເຮັດແບບນັ້ນນະ ຄົນທີ່ແຕ່ງງານກັບຄົນຕ່າງຊາດ ເພາະນ້ອງກໍຄືໜຶ່ງໃນຄົນທີ່ຄິດວ່າຢາກແຕ່ງງານກັບຄົນຕ່າງຊາດເບິ່ງ ເພາະວ່າເປັນຄົນຕ່າງທີ່ ແລ້ວຢາກລອງມາຮຽນຮູ້ເຊິ່ງກັນແລະກັນ ນ້ອງຢາກຮຽນຮູ້ວັດທະນະທຳໃໝ່ໆ ເຊິ່ງນ້ອງກໍຄິດວ່າໃນອະນາຄົດນ້ອງຊິຫາຄົນຕ່າງຊາດເພື່ອແຕ່ງງານ ເຖິງມັນຊິຍາກລຳບາກ ແຕ່ນ້ອງກໍຢາກລອງສັກຄັ້ງໜຶ່ງ ເພາະມັນເປັນຄັ້ງໜຶ່ງໃນຊີວິດ. ນ້ອງຄິດວ່າການທີ່ຄົນຜູ້ຊາຍນັ້ນຈະມາຈີບເຮົາ ບໍ່ຕ້ອງຈະວ່າ ບໍ່ວ່າຈະອາຍຸເທົ່າໃດມັນກໍໄດ້ ນ້ອງຂໍຕອບ ມັນສ່ວນຫຼາຍແມ່ນສິ່ງແລກທີ່ເຮົາມາເຈີກັນນັ້ນນະ ເຮົາຈະເບິ່ງກັນທີ່ໜ້າຕາກ່ອນຢູ່ແລ້ວ ເພາະວ່າລາວຈະເປັນຄົນຈັ່ງໃດ ເຮົາເບິ່ງລາວ ໜ້າຕາລາວຕົງສະເປັກເຮົາ ເຮົາກໍເຂົ້າໄປລົມນຳ ແລ້ວຫຼັງຈາກນັ້ນເຮົາກໍຕ້ອງເຮັດຄວາມຮູ້ຈັກກັນ ວ່ານິໄສໃຈຄໍ ຄວາມຄິດເຮົາເຂົ້າກັນໄດ້ບໍ່ ແຕ່ວ່າສະໄໝນີ້ນັ້ນເປັນສະໄໝໃໝ່ ເຊິ່ງສ່ວນຫຼາຍກໍເຮົາສາມາດຄົບຫາກັນແລ້ວເລີກລາກັນໄດ້ຕາມທີ່ເຮົາຕ້ອງການ ເຮົາແຄ່ໃຊ້ເວລາໃນການຄົ້ນຫາເຊິ່ງກັນແລະກັນ. ຖ້ານ້ອງໄປອອກເດດກັບຜູ້ຊາຍຄົນໃດຄົນໜຶ່ງ ນ້ອງບໍ່ຈຳເປັນຕ້ອງເອົາຂອງຂວັນກໍໄດ້ ເພາະວ່າສຳລັບນ້ອງແມ່ນຄວາມຮູ້ສຶກທີ່ເຮົາໄປເຈີກັນແລ້ວໃຫ້ຄວາມຮູ້ສຶກສະບາຍໃຈນັ້ນເປັນສິ່ງທີ່ສຳຄັນທີ່ສຸດ ເພາະວ່ານ້ອງຮູ້ສຶກວ່າຖ້າມີຂອງຂວັນແບບນັ້ນນ້ອງຈະເກງໃຈ ແຕ່ຖ້າບໍ່ມີຂອງຂວັນ ແຕ່ວ່າເຮົາມາເຈີກັນແລ້ວລົມກັນເຂົ້າໃຈກັນ ຫຼື ສິ່ງຕ່າງໆນັ້ນ ນ້ອງຄິດວ່າມັນໄດ້ກວ່າ. ຂໍຂອບໃຈເດີ. ສະບາຍດີ ຍາຍົງຊົງເຊຍ ຊື່ເດເດີ ອາຍຸ 20 ປີ. ສຳລັບນ້ອງແມ່ນຮູ້ສຶກວ່າເຂົາເປັນຄົນແບບໃຈດີຫຼາຍ. ສຳລັບນ້ອງແມ່ນ ເຂົາເຫັນເຮົາ ເຂົາກໍທັກເຮົາຊີ້ນະ ແບບຮູ້ສຶກວ່າ ກໍເປັນເລື່ອງທີ່ແບບແປກດີ ແບບບໍ່ເຄີຍຮຽນພາສາຕ່າງປະເທດ ກໍຮູ້ສຶກວ່າຄົນເກົາຫຼີແບບໜ້າຮັກຫຼາຍ ກໍມີແຕ່ຄົນຫຼໍ່ໆ ໜ້າຮັກ ແລ້ວກໍ ສຳລັບນ້ອງແມ່ນຮູ້ສຶກວ່າການທີ່ແບບແຕ່ງງານກັບຕ່າງປະເທດນັ້ນ ຮູ້ສຶກວ່າບໍ່ຄ່ອຍໂອເຄປານໃດ. ສຳລັບນ້ອງແມ່ນການທີ່ໄປຮຽນພາສາເຂົາ ຫຼືວ່າວັດທະນະທຳເຂົາ ຮູ້ສຶກວ່າຍາກຫຼາຍ ກໍເລີຍບໍ່ຄ່ອຍມັກແຕ່ງງານລະຫວ່າງຕ່າງປະເທດຫຼາຍ. ສຳລັບນ້ອງແມ່ນ ຄັນໄດ້ກໍຢາກເປັນແບບຄົນລາວ ຄົນລາວຫຼາຍກ່ອນ. ຕອນນີ້ແມ່ນໂສດຢູ່ເດີ ແລ້ວກະບ່າວລາວກັບບ່າວມົ້ງກະຮູ້ສຶກວ່າຄົນລາວກະໂອເຄ ຮູ້ສຶກວ່າຄົນລາວໃຈດີ ກະເລືອກຄົນລາວ ເພາະວ່າອົກຫັກຈາກຄົນມົ້ງລະເລືອກຄົນລາວ. ສຳລັບນ້ອງແມ່ນມັກຜູ້ຊາຍທີ່ເປັນຜູ້ໃຫຍ່ ເປັນຜູ້ນຳ ແລ້ວກະອາຍຸຫຼາຍກວ່ານ້ອງເລີຍ. ສຳລັບມັກຄົນທີ່ແບບເປັນຜູ້ນຳ ແລ້ວກະຮູ້ລ້ຽງຕົວເອງ ແລ້ວກະລອດຕົວເອງຊີ້ນະ. ສຳລັບນ້ອງແມ່ນປະມານອາຍຸ 25 ຂຶ້ນໄປ ສຳລັບນ້ອງ ນ້ອງມັກແບບນັ້ນ. ສະເປັກຂອງນ້ອງມັນບໍ່ມີຕາຍໂຕ ເພາະວ່າສຳລັບນ້ອງແມ່ນບໍ່ມີສະເປັກ ຂໍໃຫ້ເປັນຄົນດີ ແບບໃຈດີກໍພໍ. ສຳລັບຮັກນ້ອງ ແລ້ວກໍຮັກຄອບຄົວນ້ອງ ນ້ອງກໍໂອເຄທຸກຢ່າງ ຊິເຕ້ຍ ຫຼືວ່າບໍ່ຫຼໍ່ບໍ່ລວຍ ອັນນີ້ບໍ່ສຳຄັນສຳລັບນ້ອງເນາະ ແມ່ນເອົາໃຈເປັນອັນດັບແລກ. ໃຜທີ່ແບບໃຈດີ ຫຼືວ່າທັດສະນະຄະຕິເຂົ້າກັບນ້ອງ ແມ່ນນ້ອງໂອເຄເບິດເລີຍ. ການທີ່ອອກເດດແມ່ນຢາກ ສຳລັບນ້ອງແມ່ນມັກດອກໄມ້ອີ່ຫຼີ ດອກໄມ້ກໍໄດ້ ຕຸກກະຕາກໍໄດ້ ແຕ່ວ່າສຳລັບນ້ອງຄັນໃຫ້ເລືອກແມ່ນເອົາດອກໄມ້ ແບບຮູ້ສຶກວ່າດອກໄມ້ແມ່ນງາມ ຮູ້ສຶກວ່າເຫັນແລ້ວກໍຍິ້ມໂດຍທີ່ແບບມີຄວາມສຸກຊີ້ນະ. ຄັນອອກເດດກໍຢາກໄດ້ດອກໄມ້. ຂອບໃຈ ບາຍບາຍ. ສະບາຍດີ ນ້ອງມີຊື່ວ່າເມ ອາຍຸ 20 ປີ. ໂດຍທັດສະນະຄະຕິຂອງນ້ອງທີ່ມີຕໍ່ສຳລັບຄົນຕ່າງຊາດ ຫຼືວ່າຄົນເກົາຫຼີ ຄືນ້ອງຮູ້ສຶກວ່າຄົນເກົາຫຼີເປັນຄົນທີ່ໜ້າຮັກ ຂາວ ຫຼໍ່ ຕີ ແຕ່ວ່າອັນນີ້ກໍເປັນພາຍນອກ ບໍ່ແມ່ນພາຍໃນເນາະ. ເຮົາ ການທີ່ຊິເປັນຄົນຫຼໍ່ ຫຼືວ່າຂາວ ສູງຕີ ມັນບໍ່ກ່ຽວກັບອັນຄວາມຮູ້ສຶກ ຫຼືວ່າການເປັນຄົນທີ່ແບບດີບໍ່. ໂດຍສຳລັບນ້ອງ ຄົນທີ່ນ້ອງມັກແມ່ນບໍ່ຈຳເປັນຕ້ອງຫຼໍ່ ຫຼືວ່າລວຍ ແຕ່ວ່າຕ້ອງເອົາຊະນະໃຈນ້ອງໃຫ້ໄດ້ ເຊັ່ນວ່າຕ້ອງເອົາໄປເກັ່ງໜ້ອຍໜຶ່ງ ແລ້ວກໍແບບບໍ່ເປັນຄົນສູງ ຫຼືວ່າຂາວກໍໄດ້ ຂໍແຄ່ນ້ອງມັກລາວກໍພໍ ຄືແບບບໍ່ມີສະເປັກຕາຍໂຕ ຖ້າເຮົາເຫັນເຂົາ ແລະ ເຂົາເຂົ້າກັບເຮົາໄດ້ ເຂົ້າໃຈເຮົາໄດ້ ເຮົາກໍພ້ອມທີ່ຈະຮັກເຂົາ. ໂດຍສຳລັບຄົນທີ່ຈະມາຈີບນ້ອງ ອາຍຸຕ້ອງຫຼາຍກວ່ານ້ອງໜ້ອຍໜຶ່ງກໍດີ ຫຼືວ່າອາຍຸເທົ່າກັນກໍດີ ຂໍແຄ່ມີຄວາມເປັນຜູ້ນຳ. ໂດຍສຳລັບນ້ອງ ບໍ່ວ່າຊິເປັນຄົນປະເທດໃດ ບໍ່ວ່າຊິເປັນຄົນເມກາ ເກົາຫຼີ ຈີນ ຫຼືວ່າຄົນ ລາວ ຄົນມົ້ງ ໄດ້ໝົດເລີຍເນາະ ຂໍແຄ່ເປັນເນື້ອຄູ່ກັນ.